ທີມນະມັດສະການ ແລະກະຂອບໃຈສຳລັບສາວເອັມຊີ. ທີມນະມັດສະການກໍເລືອກເພງມາ ຮ້ອງມ່ວນໆເນາະ ຂະນ້ອຍແຫຼກມັກ ແສນຍິນດີ ເຢຊູເຮົາຍິນດີ ນະ ຂອບຄຸນພະເຈົ້າ. ຊິມີຜູ້ທາຍຢູ່ເດ້ນີ້ ທາຍວ່າແມ່ປ້າວັນດີລາວຂຶ້ນມານີ້ ລາວຕ້ອງເອົາຂໍ້ພະຄຳພີຂໍ້ນັ້ນແນ່ໆ ວ່າແຫຼະ ບາງເທື່ອມີຜູ້ທາຍຖືກແລ້ວແຫຼະນີ້. ເປັນຂໍ້ພະຄຳພີທີ່ຂ້ານ້ອຍມັກແມ່ນແທ້ ຄັນມີຜູ້ທາຍຖືກ ຢູ່ໃນພະທຳສຸພາສິດ ບົດ 1 ຂໍ້ 7 ແນ່ ເປັນຂໍ້ພະຄຳພີທີ່ຂ້ານ້ອຍມັກເນາະ ພີ່ນ້ອງ. ຖ້າພີ່ນ້ອງມີພະຄຳຂອງພະເຈົ້າເປີດໄປ ຖ້າພີ່ນ້ອງເລົ່າໄດ້ກໍເລົ່າເລີຍ. ໃນພະຄຳພີສຸພາສິດບົດ 1 ຂໍ້ 7. ບອກວ່າຈັ່ງຊີ້ເນາະ ການຢຳເກງອົງພະຜູ້ເປັນເຈົ້າເປັນບໍ່ເກີດແຫ່ງປັນຍາ, ຄົນໂງ່ຈ້າປະໝາດປັນຍາ ແລະ ບໍ່ສຶກສາຮຽນຮູ້. ຮ່ວມໃຈກັນອະທິຖານກ່ອນເນາະ. ພະເຈົ້າອົງພະບິດາ, ພະອົງຜູ້ເປັນພະເຈົ້າຂອງພວກລູກ ຄືອົງພະເຢຊູຄຣິດເຈົ້າ, ພະອົງຜູ້ເປັນຄັງຊັບ, ພະອົງຜູ້ເປັນຄັງປັນຍາ, ໃນຊ່ວງຕອນບ່າຍນີ້ ຂ້ານ້ອຍປາດຖະໜາຢາກເຂົ້າໃຈຖ້ອຍຄຳຂອງອົງພະຜູ້ເປັນເຈົ້າຫຼາຍຂຶ້ນກວ່າເກົ່າ. ຂໍພະອົງໃຫ້ພະວິນຍານບໍລິສຸດເຈົ້ານຳພາ ແລະ ຊ່ອຍໃຫ້ຂ້ານ້ອຍເຂົ້າໃຈຖ້ອຍຄຳຂອງພະເຈົ້າຫຼາຍຂຶ້ນກວ່າເກົ່າ ວ່າພະອົງຕ້ອງການຢາກໃຫ້ພວກລູກຂ້ານ້ອຍໄດ້ຮັບປະໂຫຍດຫຍັງຈາກຖ້ອຍຄຳຂອງພະເຈົ້ານີ້. ສະນັ້ນຂໍພະອົງຊົງພະວິນຍານບໍລິສຸດເຈົ້າເຄື່ອນໄຫວຢູ່ທ່າມກາງພວກລູກຂ້ານ້ອຍໃນຕອນບ່າຍນີ້ ໃນຫ້ອງນີ້ ເພື່ອພວກລູກຂ້ານ້ອຍທີ່ມີຄວາມຊົມຊື່ນຍິນດີກັບຖ້ອຍຄຳຂອງພະອົງ, ເພື່ອພວກລູກຂ້ານ້ອຍຊິມີຄວາມຫວັງກັບຖ້ອຍຄຳຂອງອົງພະຜູ້ເປັນເຈົ້າ, ເພື່ອພວກລູກຂ້ານ້ອຍຊິມີຄວາມເຊື່ອກັບຖ້ອຍຄຳຂອງອົງພະຜູ້ເປັນເຈົ້າ. ພວກລູກຈຶ່ງອະທິຖານດ້ວຍການຂອບພະຄຸນ, ອະທິຖານທູນຂໍທຸກສິ່ງນີ້ດ້ວຍຄວາມເຊື່ອໃນພະນາມຂອງອົງພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງ, ຂໍ້ພະຄຳພີຂໍ້ນີ້ເປັນຂໍ້ພະຄຳພີປະຈຳຂ້ານ້ອຍ, ເປັນຂໍ້ພະຄຳພີທີ່ຂ້ານ້ອຍມັກໆ ແລ້ວກະທ່ອງເອົາ. ເວລາເຮົາທ່ອງຂໍ້ພະຄຳພີຂໍ້ນີ້ ແລ້ວເຮັດໃຫ້ເຮົາມີກຳລັງໃຈ, ເຮັດໃຫ້ເຮົາບໍ່ທໍ້ຖອຍ. ໃນຂໍ້ພະຄຳພີຂໍ້ນີ້ນັ້ນ ເພິ່ນເວົ້າວ່າ ການຢຳເກງພະຜູ້ເປັນເຈົ້າເປັນບໍ່ເກີດແຫ່ງສະຕິປັນຍາ. ຂ້ານ້ອຍຢາກເກີ່ນ ຫຼື ຢາກເວົ້າວ່າ ລະຫວ່າງສະຕິປັນຍາກັບຄວາມຮູ້ນີ້ຕ່າງກັນເດ້. ຄັນຄືມື້ນີ້ນີ້ ຄັນເຮົາຮູ້ວ່າພະເຢຊູຄຣິດເຈົ້າຊົງສະເດັດລົງມາບັງເກີດ ຕາຍໄຖ່ແທນຄວາມຜິດບາບ, 3 ວັນພະອົງຊົງຄືນພະຊົນ ແລ້ວສະເດັດຂຶ້ນສູ່ສະຫວັນສະຖານ. ເຮົາຮູ້ສ່ຳນີ້ຊື່ໆໃນສະໝອງເຮົານີ້ ແລະ ເຮົາບໍ່ໄດ້ຕ້ອນຮັບຂ່າວປະເສີດ, ບໍ່ໄດ້ຕ້ອນຮັບເອົາພະເຢຊູມາເປັນພະເຈົ້າໃນຊີວິດເຮົານີ້ນະ, ມັນກໍເປັນຄວາມຮູ້ຊື່ໆໃດ໋. ຄືຄວາມຮູ້ກັບສະຕິປັນຍານີ້ມັນຕ່າງກັນ, ຕ່າງກັນ. ສະຕິປັນຍານີ້ ພີ່ນ້ອງເອີຍ ມັນເປັນຄືຕົນໂຕ, ມັນມີຕົນໂຕ, ມັນມີໂຕເປັນພະວິນຍານ, ເປັນຕົນໂຕ. ສະຕິປັນຍານີ້ຊິໄປນຳເຮົາ, ເວລາເຮົາຍ່າງ, ເວລາເຮົາໄປໃສນີ້ ສະຕິປັນຍານີ້ຊິໄປນຳເຮົາ, ຊິຢູ່ກັບເຮົາ. ສະນັ້ນ ອັນນີ້ເປັນຄວາມເຊື່ອຂອງຂ້ານ້ອຍເດີ ວ່າສະຕິປັນຍານີ້ມີຊີວິດ. ຢູ່ບົດທີ 9 ຂໍ້ທີ 10 ເພິ່ນກໍເວົ້າ ນີ້ ສຸພາສິດນີ້ບອກວ່າ ສະຕິປັນຍານີ້ໃຫ້ຊີວິດ ເປັນຊີວິດ. ສະນັ້ນ ຂ້ານ້ອຍວ່າພີ່ນ້ອງຫຼາຍຄົນຢູ່ນີ້ກໍຮູ້ແລ້ວວ່າສະຕິປັນຍານີ້ແມ່ນຜູ້ໃດເປັນສະຕິປັນຍາ, ແມ່ນຜູ້ໃດເປັນຊີວິດ. ອົງພະເຢຊູຄຣິດເຈົ້າເວົ້າໄວ້ວ່າ ຝ່າຍເຮົາມາເພື່ອເຂົາຊິໄດ້ຊີວິດ ແລະ ໄດ້ຢ່າງຄົບບໍລິບູນ. ຢູ່ໃນໂຍຮັນບົດ 10 ຂໍ້ 10 ເປັນຂໍ້ພະຄຳພີຂ້ານ້ອຍມັກອີກແລ້ວ, ບົດ 10 ຂໍ້ 10 ແລ້ວກໍມີຢູ່ໃນພະຄຳໂກໂລຊາຍບົດ 2 ຂໍ້ 3 ກໍບອກໄວ້ວ່າ ຊັບສົມບັດ ແລະ ສະຕິປັນຍາທັງໝົດ ເຊື່ອງຊ້ອນຢູ່ໃນພະເຢຊູ. ນີ້ຢູ່ໃນໂກໂລຊາຍບອກໄວ້ເດ້ວ່າ ຊັບສົມບັດ ແລະ ສະຕິປັນຍາທັງໝົດ ຖືກເຊື່ອງຊ້ອນໄວ້ຢູ່ໃນພະເຢຊູ. ສະນັ້ນ ມື້ນີ້ພວກເຮົາສະເຫຼີມສະຫຼອງວັນຄືນພະຊົນຂອງອົງພະເຢຊູຄຣິດເຈົ້ານີ້ ເຮົາບໍ່ແມ່ນສະຫຼອງໄປເປັນເທດສະການຊື່ໆ ແຕ່ສະຫຼອງດ້ວຍຊີວິດ ດ້ວຍສະຕິປັນຍາທີ່ມາຈາກພະເຢຊູ ເພາະວ່າພະເຢຊູເປັນສະຕິປັນຍາ. ບໍ່ແມ່ນວ່າແມ່ປ້າວັນດີນີ້ເວົ້າວ່າ ການຢຳເກງພະຜູ້ເປັນເຈົ້າເປັນບໍ່ເກີດແຫ່ງສະຕິປັນຍາ. ຄົນສຶກສາຮ່ຳຮຽນບໍ່ມີສະຕິປັນຍາ ບໍ່ແມ່ນພີ່ນ້ອງ. ການສຶກສາຮ່ຳຮຽນກໍເປັນການທີ່ມີຄວາມຮູ້. ຖ້າວ່າເຮົາມີທັງການສຶກສາ ມີທັງສະຕິປັນຍາ ບວກເຂົ້າໄປຢູ່ໃນນັ້ນດຽວກັນນັ້ນ ແຮ່ງດີເລີດ. ຈັກໜ້ອຍຊິວ່າແມ່ປ້າວັນດີນີ້ຕໍ່ຕ້ານການສຶກສາເດ້ ລາວວ່າໃຫ້ຢຳເກງພະເຈົ້າເທົ່ານັ້ນແຫຼະ ຊິເປັນບໍ່ເກີດແຫ່ງສະຕິປັນຍາ. ຄືສະຕິປັນຍານີ້ມາຈາກພະເຈົ້າ. ສະຕິປັນຍານີ້ເປັນຊີວິດ, ສະຕິປັນຍານີ້ເປັນໂຕຕົນ. ສະຕິປັນຍາຈຶ່ງຄອຍໄປກັບເຮົາ, ຄອຍເຕືອນເຮົາ. ຄັນວ່າການສຶກສາສູງໆ ມີຄວາມຮູ້, ມີການສຶກສາສູງໆຊື່ໆ ຊິເຮັດໃຫ້ມີປັນຍາ, ມີປະສົບຄວາມສຳເລັດ. ພີ່ນ້ອງເຄີຍເຫັນຂ່າວບໍ່? ຂ່າວຄົນຈົບປະລິນຍາເອກ ປະລິນຍາໂທ ໂດດຕຶກຕາຍ. ພີ່ນ້ອງເຄີຍເຫັນຂ່າວບໍ່? ມີຂ່າວບໍ່? ແລະ ບັດນີ້ຄົນຈົບ ປ.4 ປ.3 ຫຼືຄົນບໍ່ມີການສຶກສາ ເຂົາປະສົບຜົນສຳເລັດໃນຫຼາຍດ້ານ. ພີ່ນ້ອງເຄີຍເຫັນຂ່າວບໍ່? ມີດັອກເຕີຈົບຈາກກອງຂະຫຍະກໍມີເດ້. ເຂົາເຈົ້າມີເລື່ອງຢູ່ເລື່ອງໜຶ່ງເນາະ ແບບວ່າຄືວ່າລາວມີສະຕິປັນຍານະ ເພາະວ່າລາວຢຳເກງພະເຈົ້າ, ລາວຮູ້ວ່າພະເຈົ້າສ້າງລາວຂຶ້ນມາ ແລະ ສົມບູນແບບໃນພະເຈົ້າ. ລາວຊິສຶກສາເອົາ, ລາວຊິຢຳເກງອົງພະຜູ້ເປັນເຈົ້າ. ຫຼາຍຄົນຢຳເກງອົງພະຜູ້ເປັນເຈົ້າ ປະສົບຜົນສຳເລັດ. ຂ້ານ້ອຍເຊື່ອ ອາຈານເປົາໂລເວົ້າໄວ້ຢູ່ 2 ໂກລິນໂທ ບົດ 4 ຂໍ້ 13 ບອກວ່າ ອາຈານເປົາໂລວ່າ ຂ້າພະເຈົ້າເຊື່ອໃນຖ້ອຍຄຳຂອງພະເຈົ້າ, ຂ້າພະເຈົ້າຈຶ່ງເວົ້າ. ຂ້ານ້ອຍມື້ນີ້ ປ້າວັນດີກໍຄືກັນ, ປ້າວັນດີນີ້ເຊື່ອໃນຖ້ອຍຄຳຂອງພະເຈົ້າ, ປ້າວັນດີຈຶ່ງເວົ້າວ່າການຢຳເກງພະຜູ້ເປັນເຈົ້າເປັນບໍ່ເກີດແຫ່ງສະຕິປັນຍາ. ຂ້ານ້ອຍເຊື່ອໃນອົງພະຜູ້ເປັນເຈົ້າ, ເຊື່ອໃນຖ້ອຍຄຳຂອງພະເຈົ້າວ່າ ພະຄຳຂອງພະເຈົ້າກັບພະເຈົ້າເປັນຜູ້ດຽວກັນ. ເມື່ອຕົ້ນເດີມນັ້ນພະທຳຢູ່ຫັ້ນເນາະ, ບົດ 1 ເມື່ອຕົ້ນເດີມນັ້ນພະທຳຊົງເປັນພະເຈົ້າ ແລະ ພະເຈົ້າກໍຊົງເປັນພະທຳ, ເປັນຜູ້ດຽວກັນ. ພີ່ນ້ອງລູກຫຼານ ໃຫ້ເຮົາຮູ້ໄວ້ວ່າ ເມື່ອພະເຈົ້າສັນຍາ ຫຼືວ່າເມື່ອພະເຈົ້າຕັດ ຫຼືວ່າເມື່ອພະເຈົ້າເວົ້າຫຍັງກັບເຮົາ, ພະອົງເວົ້າດ້ວຍຄວາມຈິງ. ເວົ້າດ້ວຍຄວາມຈິງ, ເວົ້າດ້ວຍສະຕິປັນຍາ. ພະເຈົ້າສ້າງໂລກນີ້ ພະອົງບໍ່ໄດ້ສ້າງຍາກ. ເບິ່ງໃນປະຖົມມະການກໍໄດ້. ພະອົງຕັດ ຕັດ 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 ໃຫ້ມັນເກີດ ແລ້ວກໍເກີດຂຶ້ນໂລດ ດ້ວຍສະຕິປັນຍາຂອງພະອົງ. ສະນັ້ນ ເມື່ອເຮົາທຸກຄົນທີ່ເປັນລູກຂອງພະເຈົ້ານະ, ເຮົາຢຳເກງພະເຈົ້າ, ເຮົາຢູ່ໃນພະເຈົ້າແລ້ວ ສະຕິປັນຍາຊິເກີດມີຢູ່ໃນຊີວິດເຮົາ. ເຮົາຢູ່ໃນພະເຈົ້າຈັ່ງໃດ? ໃນພະທຳໂຍຮັນບົດທີ 15 ຂໍ້ 7 ກໍວ່າ ເມື່ອວ່າເຮົານີ້ກັບພະເຈົ້ານີ້ ເຮົາກັບຖ້ອຍຄຳຂອງພະເຈົ້າເຂົ້າສະໜິດຢູ່ໃນກັນ, ຖ້ອຍຄຳຂອງພະເຈົ້ານີ້ຝັງຢູ່ໃນຊີວິດເຮົາ ແລ້ວເຮົາປາດຖະໜາສິ່ງໃດ ແລ້ວເຮົາຂໍພະອົງຊິປະທານໃຫ້. ເຮົາເອງ ເຮົາຕ້ອງເອົາໂຕເຮົານີ້ ເອົາຄວາມຄິດເຮົານີ້ ເອົາຈິດໃຈເຮົານີ້ ເຂົ້າໄປຝັງຢູ່ໃນຖ້ອຍຄຳຂອງພະເຈົ້າ ໃຫ້ຖ້ອຍຄຳຂອງພະເຈົ້າຝັງຢູ່ໃນຊີວິດຂອງເຮົາກ່ອນ. ແລ້ວປັນຍາ ສະຕິປັນຍາທີ່ມີຢູ່ໃນພະເຈົ້າກໍຢູ່ໃນເຮົາ, ມີຢູ່ໃນພະເຢຊູກໍຢູ່ໃນເຮົາ, ມີຢູ່ໃນພະເຈົ້າກໍຢູ່ໃນເຮົາ, ພະວິນຍານບໍລິສຸດກໍຢູ່ໃນເຮົາ. ເວລາເຮົາໄປໃສ ເດີນທາງໄປໃສ ຢູ່ໃສ ໃນທີ່ລັບລີ້ ຫຼືໃນທີ່ເປີດເຜີຍ ຢູ່ໃນທີ່ໃດກໍດີ, ສະຕິປັນຍາຢູ່ກັບເຮົາ. ເຮົາຈຶ່ງມີສະຕິປັນຍາ, ເຮົາຈຶ່ງບໍ່ສ່ຽງໃນການທີ່ວ່າຊິເຮັດຜິດຕໍ່ສິນທຳ, ເຮັດຜິດຕໍ່ຖ້ອຍຄຳຂອງພະເຈົ້າ, ເພາະວ່າປັນຍາໄປກັບເຮົາ, ປັນຍາເປັນໂຕເປັນຕົນໄປກັບເຮົາ, ໄປທຸກບາດຍ່າງກ້າວເດີນໃນຊີວິດຂອງເຮົາ. ອັນນີ້ຂ້ານ້ອຍເຊື່ອເນາະ, ຂ້ານ້ອຍເຊື່ອໝັ້ນ, ເຊື່ອໝັ້ນຈັ່ງຊັ້ນ. ພີ່ນ້ອງເບິ່ງຂ້ານ້ອຍນີ້ກໍໄດ້. ຂ້ານ້ອຍຫັ້ນ ຕອນເກີດກໍເກີດຢູ່ໃນ ບໍ່ໄດ້ເກີດໃນບ່ອນສະຖານທີ່ທີ່ດີໃດ, ບໍ່ໄດ້ເກີດຢູ່ໃນໂຮງໝອກໂຮງໝໍ. ແມ່ຂ້ານ້ອຍໄປຄອດຂ້ານ້ອຍ, ເກີດຂ້ານ້ອຍຢູ່ໃຕ້ຕົ້ນໄມ້. ເພາະວ່າຕອນທີ່ຄອບຄົວຕອນນັ້ນ ຄອບຄົວແມ່ຂອງຂ້ານ້ອຍນີ້ເປັນຄົນຢຳເກງພະເຈົ້າເນາະ, ເປັນຄົນນັກອະທິຖານ, ເປັນນັກອະທິຖານ, ຈຶ່ງສືບທອດມາຫາຂ້ານ້ອຍມັກອະທິຖານ. ແມ່ເປັນນັກອະທິຖານ, ແມ່ມັກອະທິຖານ ແລະ ຄອບຄົວຂ້ານ້ອຍຍາກຈົນ. ເວລາຊິເກີດລູກແຕ່ສະໄໝບູຮານເນາະ, ຊິເກີດລູກນີ້ເພິ່ນກໍແຂນຖ່ວງໃຫ້ເນາະ, ໃຫ້ເກີດລູກເນາະ. ແລະຢູ່ໃນເຮືອນນັ້ນ ມັນເຮືອນຫຼັງນ້ອຍໆ ມັນບໍ່ສາມາດແຂນຖ່ວງໄດ້. ແມ່ຂ້ານ້ອຍກໍເລີຍໄປເກີດຂ້ານ້ອຍ ຄອດຂ້ານ້ອຍຢູ່ໃຕ້ຕົ້ນໄມ້ຫັ້ນ ໃຕ້ຮົ່ມໄມ້ ໄປເກີດອອກຢູ່ໃນຫັ້ນ. ບາດນີ້ລຸງດາວິດ ບາດນີ້ແມ່ລາວກໍໄປເກີດລາວຢູ່ໃນຫົວສ້ວມໃນຫ້ອງນ້ຳ ແບບສອງຄົນຊີວິດຂອງພວກເຮົານີ້ ແລ້ວກໍເປັນລູກຜູ້ທີສາມຄືກັນ. ລຸງດາວິດກໍເປັນລູກຜູ້ທີສາມ ຂ້ານ້ອຍກໍເປັນລູກຜູ້ທີສາມ ແລະພະເຈົ້າກໍໃຫ້ມາຢູ່ຮ່ວມກັນ ຮ່ວມກັນຮັບໃຊ້ພະເຈົ້ານຳກັນ. ສະນັ້ນ ອັນເບິ່ງແລ້ວແລະ ອັນເຫັນຂ້ານ້ອຍເນາະ ຂ້ານ້ອຍຫັ້ນຊິເດີນທາງໄປກັບລຸງດາວິດຕະຫຼອດເນາະ ເດີນທາງໄປຕ່າງແຂວງ ໄປຕ່າງບ້ານ ຕ່າງເມືອງ ຕ່າງປະເທດ ແຕ່ວ່າບໍ່ແມ່ນນັກໂພສ ກໍບໍ່ໄດ້ໂພສຫຍັງ ວັນເສົາກໍກັບຄືນມາໂບດ. ເວລາຂຶ້ນເວທີ ເວທີໃຫຍ່ ເວທີນ້ອຍ ກໍພະເຈົ້າປະທານສະຕິປັນຍາໃຫ້ ກໍແບບມີ ບໍ່ໄດ້ວ່າຊິຕື່ນຕະໜົກຕົກໃຈ ຫຼືວ່າໄປຕື່ນເຕັ້ນກັບອີ່ຫຍັງຕ່າງໆ ຄືຂ້ານ້ອຍຄິດວ່າ ປັນຍາທີ່ພະເຈົ້າມີຢູ່ ພະອົງເອົາໃຫ້ ປັນຍາຢູ່ນຳເຮົາ ຢືນຢູ່ນຳເຮົາ ຢືນຢູ່ນຳເຮົາ ຢູ່ຄຽງຂ້າງເຮົາ ຢູ່ໃນຊີວິດເຮົາ ຢູ່ໃນຄວາມຄິດເຮົາ. ປັນຍາຂອງພະເຈົ້າຢູ່ນຳເຮົາ ເພາະວ່າເຮົາເຊື່ອ ເຮົາທ່ອງເອົາຖ້ອຍຄຳຂອງພະເຈົ້າ ເຮົາເຂົ້າສະໜິດຢູ່ໃນຖ້ອຍຄຳຂອງພະເຈົ້າ ເຮັດໃຫ້ເຮົາເກີດມີປັນຍາທີ່ຊິສາມາດສື່ສານ ຫຼືວ່າເວົ້າສິ່ງຕ່າງໆນີ້ໄດ້ເນາະ. ອາດຊິບໍ່ຄົບສົມບູນແບບເໝືອນກັບອົງພະເຢຊູຄຣິດເຈົ້າ ແຕ່ວ່າເຮົາກໍສາມາດສື່ສານ ແລະກໍເວົ້າໄດ້ ສາມາດຮັບໃຊ້ພະເຈົ້າໄດ້. ກໍຂອບຄຸນພະເຈົ້າ. ສະນັ້ນ ຂ້ານ້ອຍນຳຂໍ້ພະຄຳພີມາມື້ນີ້ນີ້ ຂ້ານ້ອຍຢາກໃຫ້ພີ່ນ້ອງໝັ້ນໃຈ ບໍ່ວ່າຄົນຖານະໃດ ເຊື່ອພະເຈົ້າດົນ ເຊື່ອພະເຈົ້າບໍ່ດົນ ເຊື່ອພະເຈົ້າໃນຖານະໃດກໍດີ ການສຶກສາໜ້ອຍ ການສຶກສາຫຼາຍ ຄົນດຳ ຄົນຕ່ຳ ຄົນສູງ ຄົນເຕ້ຍ ບໍ່ມີບັນຫາ. ພະເຈົ້າສ້າງເຮົາຕາມລັກສະນະຂອງພະເຈົ້າ. ພະອົງມີຈຸດປະສົງທີ່ດີໃນຊີວິດຂອງເຮົາ. ແລ້ວພີ່ນ້ອງປາດຖະໜາສິ່ງໃດ ເຂົ້າສະໜິດຢູ່ໃນຖ້ອຍຄຳຂອງພະເຈົ້າ ປາດຖະໜາສິ່ງໃດແລະພີ່ນ້ອງຂໍ ແລ້ວຄຳຕອບທີ່ມາຈາກພະເຈົ້າທີ່ດີນັ້ນຊິຢູ່ໃນຊີວິດຂອງເຮົາ. ໃຫ້ພີ່ນ້ອງໝັ້ນໃຈ ໃຫ້ເວົ້າຄືກັບອາຈານໂປໂລເວົ້າ. ຂ້ານ້ອຍທ່ອງເອົາຄຳອາຈານໂປໂລເວົ້າກໍດີ ເພາະວ່າຂ້າພະເຈົ້າເຊື່ອ ຂ້າພະເຈົ້າຈຶ່ງເວົ້າເລື່ອງຂ່າວປະເສີດ. ອາຈານໂປໂລວ່າ ອັນ 2 ໂກລິນໂທ ບົດ 4 ຂໍ້ 13 ເພາະວ່າຂ້າພະເຈົ້າເຊື່ອ ຂ້າພະເຈົ້າຈຶ່ງເວົ້າ ເພາະວ່າຂ້າພະເຈົ້າເຊື່ອ ຂ້າພະເຈົ້າຈຶ່ງເວົ້າ. ເຮົາເວົ້າໃນສິ່ງທີ່ເຮົາເປັນ ເຮົາເວົ້າໃນສິ່ງທີ່ເຮົາເຊື່ອ. ບໍ່ແມ່ນຊິວ່າເວລາເຮົາເວົ້າ ເຮົາເວົ້າໄປຈັ່ງໜຶ່ງ ເວົ້າທິດສະດີຈັ່ງໜຶ່ງ ແຕ່ວ່າຄວາມເຊື່ອເຮົາອີກຢ່າງໜຶ່ງ. ໃຫ້ມັນຕົງກັນລະຫວ່າງຄວາມເຊື່ອເຮົາກັບສິ່ງທີ່ເຮົາເວົ້າເນາະ. ຂອບຄຸນພະເຈົ້າ. ກະຊິບໍ່ມີຫຼາຍເດ້ພີ່ນ້ອງ ເພາະວ່າເອົາເວລາໄວ້ໃຫ້ພີ່ນ້ອງ ເພິ່ນຊິມີກິດຈະກຳອີ່ຫຍັງຕ່າງໆ ໃນລາຍການຕ່າງໆ. ໃຫ້ເຮົາເຊື່ອ ຂ້ານ້ອຍໃຫ້ຄວາມໝັ້ນໃຈກັບພີ່ນ້ອງ ວ່າໃຫ້ພີ່ນ້ອງໄດ້ໝັ້ນໃຈໃນອົງພະເຢຊູຄຣິດເຈົ້າ ຜູ້ທີ່ຊົງພະຊົນຢູ່ ຜູ້ທີ່ຄືນຈາກຕາຍນີ້ ພະອົງຊິນຳພາຊີວິດເຮົາ. ແມ່ນວ່າຕອນນີ້ຊີວິດເຮົາເປັນຈັ່ງໃດກໍຢ່າ ຖ້າເຮົາມອບຊີວິດເຮົາໄວ້ກັບພະເຈົ້າ ຖ້າເຮົາຕ້ອນຮັບເອົາປັນຍາມາຈາກພະເຈົ້າ ຢຳເກງອົງພະຜູ້ເປັນເຈົ້າ ພະເຈົ້າເທົ່ານັ້ນທີ່ເຮັດໃຫ້ເຮົາເປັນຜູ້ປະສົບຜົນສຳເລັດ. ພະເຈົ້າເທົ່ານັ້ນທີ່ຊິໃຫ້ເຮົາເປັນທຸກຢ່າງທີ່ເຮົາຢາກເປັນ ແມ່ນພະເຈົ້າເທົ່ານັ້ນເນາະ. ຂ້ານ້ອຍຢາກສະຫຼຸບບົດຮຽນ ຢາກສະຫຼຸບຂໍ້ຖ້ອຍຄຳຂອງພະເຈົ້າໃນມື້ນີ້. ສະຕິປັນຍາຢູ່ນຳພະເຢຊູຄຣິດເຈົ້າ. ຖ້າເຮົາເປັນຜູ້ເຊື່ອຖ້ອຍຄຳຂອງອົງພະຜູ້ເປັນເຈົ້າ, ເຊື່ອຟັງທຸກຢ່າງທີ່ພະເຢຊູເຈົ້າ ຜູ້ຄືນພະຊົນ, ຜູ້ທີ່ຕາຍບົນໄມ້ກາງແຂນ ແລະ ຄືນພະຊົນນີ້, ແລ້ວພະອົງຊິຊ່ອຍເຮົາໃນທຸກວິທີທາງ, ໃນທຸກຢ່າງໃຫ້ຖືກຕ້ອງ, ໃຫ້ຍຸຕິທຳຢູ່ໃນໂລກນີ້. ເຮົາຈະໄດ້ຊີວິດອັນຕະຫຼອດໄປເປັນນິດຢູ່ໃນຟ້າສະຫວັນ, ຢູ່ໃນໂລກນີ້. ເຮົາຈະໄດ້ຄວາມສົມບູນແບບທີ່ມາຈາກພະເຈົ້າ. ເຮົາຊິເປັນລູກພະເຈົ້າຢ່າງມີໄຊຊະນະ, ບໍ່ແມ່ນເປັນລູກພະເຈົ້າຢ່າງໝົດຫວັງ, ຢ່າງບໍ່ມີໄຊຊະນະ. ເຮົາທຸກຄົນຊິເປັນລູກພະເຈົ້າຢ່າງມີໄຊຊະນະ. ເຮົາສາມາດປະກາດກັບຄົນອື່ນໄດ້ວ່າ ເຮົາຢູ່ໃນຊະນະຂອງອົງພະເຢຊູຄຣິດເຈົ້າເນາະ. ຂໍພະເຈົ້າອວຍພອນ, ຮ່ວມໃຈກັນພາວະນາອະທິຖານ. ເພິ່ນໃຫ້ເວລາ 10-20 ນາທີ. ຮ່ວມໃຈກັນອະທິຖານ. ພະເຈົ້າອົງພະບິດາ, ພະອົງຜູ້ເປັນພະເຈົ້າຂອງພວກລູກ, ພະອົງຜູ້ເປັນປັນຍາຂອງພວກລູກ, ພະອົງຜູ້ເປັນຜູ້ຊ່ອຍເຫຼືອພວກລູກ, ພະອົງຜູ້ເປັນຄຳຕອບໃນຊີວິດຂອງລູກ. ລູກຂອບຄຸນພະອົງສຳລັບໂອກາດຕອນບ່າຍນີ້ ທີ່ລູກໄດ້ຮ່ວມກັນນະມັດສະການ ແລະ ສັນເສີນພະອົງ. ພະອົງບອກວ່າ ຢູ່ໃນພະວິຫານຂອງພະອົງວັນໜຶ່ງນີ້ກໍດີກວ່າຫຼາຍວັນຢູ່ຂ້າງອື່ນ. ສະນັ້ນພວກລູກຂອບຄຸນພະອົງສຳລັບໂອກາດທີ່ດີໄດ້ຢູ່ຮ່ວມກັນ, ຊິມີກິດຈະກຳຕ່າງໆຮ່ວມກັນໃນຕອນຕໍ່ໄປກໍດີ. ຂໍປັນຍາຈາກອົງພະເຢຊູຄຣິດເຈົ້າຢູ່ກັບທຸກຄົນທີ່ຊິມີສ່ວນໃນລາຍການ. ພະເຈົ້າອົງພະບິດາໃຫ້ມີຄວາມຊົມຊື່ນຍິນດີ, ໃຫ້ມີສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ. ຈົ້າ. ຂໍພະອົງອວຍພອນຖ້ອຍຄຳຂອງພະອົງໃຫ້ເກີດປະໂຫຍດສູງສຸດໃນຊີວິດຂອງພວກລູກແຕ່ລະຄົນ, ໃຫ້ພວກລູກໄດ້ສົມບູນແບບໃນອົງພະເຢຊູຄຣິດເຈົ້າ, ໃຫ້ພວກລູກເຊື່ອໝັ້ນໃນຄຳສັນຍາຂອງພະອົງເຈົ້າຫຼາຍຂຶ້ນກວ່າເກົ່າ. ພະເຈົ້າອົງພະບິດາ, ລູກຂອບຄຸນພະອົງ, ຂອບຄຸນພະອົງ, ຈຶ່ງນ້ອມອະທິຖານດ້ວຍການຂອບພະຄຸນ ດ້ວຍຄວາມເຊື່ອໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ພະເຈົ້າອວຍພອນທຸກຄົນ, ພະເຈົ້າອວຍພອນ.